ຜົວຫຼັກເມຍຫຼ່ຽມ ຫຼືວ່າເມຍຫຼ່ຽມຜົວຫຼັກນະ. ເຄີຍສັງເກດບໍ່ວ່າຜູ້ຍິງບາງຄົນເວລາເລີກກັບຜົວແລ້ວຫັ້ນນະ ຮູ້ສຶກວ່າມີເງິນມີຄຳຂຶ້ນ ລວຍຂຶ້ນເນາະ ຊື້ລົດໃໝ່ ບາງຄົນກະມີສາຍແຂນ ມີສາຍຄໍຄຳຂຶ້ນ ຈັ່ງຊີ້ນີ້. ແຕ່ວ່າຕອນຢູ່ກັບຜົວນີ້ຫັ້ນ ຄືວ່າທຳມະດາເນາະ ໃຊ້ຊີວິດລຳບາກແບບທັນທີເລີຍໃດ໋ນະ. ແລ້ວຜູ້ຍິງກໍຄືກັນ ເຄີຍສັງເກດບໍ່ວ່າເປັນຫຍັງຜົວເຮົາຊື້ເຄື່ອງຊື້ຂອງທີ່ວ່າເປັນເຄື່ອງໃຫຍ່ ຊື້ດິນ ຊື້ລົດນີ້ ບໍ່ມັກໃຊ້ຊື່ເມຍເນາະ? ກໍມີຫຼາຍຄົນເຂົ້າມາຄອມເມັນຖາມອາຈານວ່າ ຜົວຊື້ລົດບໍ່ໃຊ້ຊື່ເຮົາ ເຮົາຊິມີສິດບໍ່? ຊື້ດິນບໍ່ໃຊ້ຊື່ເຮົາ ເຮົາມີສິດບໍ່? ນີ້ແຫຼະເນາະ ເຂົາເອີ້ນວ່າຜົວຫຼັກເມຍຫຼ່ຽມ ຫຼືວ່າຜົວຫຼ່ຽມເມຍຫຼັກເດີ. ອາຈານອະທິບາຍໃຫ້ຟັງ ອັນນີ້ຈະເປັນບາງຄູ່ເທົ່ານັ້ນເນາະ ກໍບໍ່ໄດ້ໝາຍຄວາມວ່າທຸກຄູ່ຊິເປັນແບບນີ້ເດີນະ. ສຳລັບອັນທີໜຶ່ງເນາະ ສຳລັບຜູ້ຍິງເດີ ຜູ້ຊາຍເຮົາບາງຄົນກໍບໍ່ຄ່ອຍໃສ່ໃຈເນາະ ໝາຍຄວາມວ່າຫາເງິນມາແລ້ວໃຫ້ເມຍເກັບເນາະ ເຮັດວຽກໜັກ ແລ້ວກໍສົ່ງເງິນມາໃຫ້ເມຍໃຊ້ຈ່າຍໃນຄອບໃນຄົວເນາະ ໃຫ້ເກັບ ແລະ ເຮັດບັນຊີໄວ້ຊີ້ນະ. ແຕ່ວ່າເນາະ ເວລາເຮົາຖາມຄືນວ່າ ເງິນເຮົາເປັນຈັ່ງໃດລະ ອັນນັ້ນອັນນີ້ເນາະ ເງິນຈະບໍ່ຄ່ອຍເຫຼືອດອກເນາະ. ອັນນີ້ບາງຄົນເດີ ເປັນສະເພາະບາງຄົນເດີ ເວລາຖາມ ເງິນເດືອນຂ້ອຍສົ່ງມາ ເງິນເຮົາໄປໃສເບິດເນາະ ນາຍບັນຊີຈະແຈ້ງລາຍການໃຫ້ເຈົ້າມາລະອຽດວ່າ ຄ່າກິນ ຄ່າຢູ່ ຄ່ານ້ຳ ຄ່າໄຟ ຄ່າອັນນັ້ນ ຄ່າອັນນີ້ເນາະ. ຈະເປັນແບບນີ້ນາຍບັນຊີເນາະ ໄລ່ມາທັງເບິດນັ້ນ ແລ້ວກໍພໍດີເບິດ ຕິດໜີ້ຊ້ຳ ເງິນເດືອນຈະບໍ່ພໍຊ້ຳເນາະ ຜູ້ຊາຍຈະ ບາງຄົນເປັນແບບນີ້ເດີເນາະ. ແຕ່ວ່າບັນຊີຫັ້ນກໍບໍ່ມີອີ່ຫຼີເນາະ ມາເບິ່ງໃນບັນຊີເບິ່ງຫັ້ນນະ ບໍ່ມີອີ່ຫຼີເດີເນາະ. ແຕ່ວ່າເມຍກໍໄດ້ເຮັດວຽກນຳຄືກັນ ເມຍກໍມີລາຍຮັບຄືກັນເນາະ. ແລ້ວມັນໄປໃສ? ຄືຈະເປັນແບບນີ້ ມັນຈະມີຜູ້ຍິງຈຳນວນໜ້ອຍໜຶ່ງເຮັດແບບນີ້ເດີ ຄືເວລາເກັບເງິນນີ້ນະ ເງິນທີ່ຕົວເອງຫາໄດ້ ລະເຊື່ອງໄວ້ບັນຊີໜຶ່ງອີກຕ່າງຫາກເນາະ. ແລ້ວບັດນີ້ເງິນທີ່ຜົວຫາໄດ້ ເອົາມາແລ້ວແມ່ນໃຊ້ຈ່າຍໃນຄອບຄົວນີ້ ພາລະທັງໝົດໃນຄອບຄົວນີ້ແມ່ນໃຊ້ຈ່າຍເງິນທີ່ຜົວຫາມາ ແລ້ວກໍແຈ້ງໄປວ່າ ຄ່າໃຊ້ຈ່າຍເຮົາມີເທົ່ານັ້ນເທົ່ານີ້ເດີເນາະ. ບັດເງິນທີ່ຕົວເອງຫາໄດ້ ສົມມຸດວ່າເຮັດຂາຍເຄື່ອງຂາຍຂອງຫຍັງມາຫັ້ນນະ ຫຼອຍເຊື່ອງໄວ້ ອັນນີ້ເປັນສະເພາະບາງຄົນເດີເນາະ. ເພື່ອຫຍັງເຊື່ອງໄວ້ນະ? ເພື່ອອະນາຄົດ ອັນນີ້ແມ່ນເຂົາເຈົ້າຄິດການໄກ ຄິດຍາວນານເນາະ ເພື່ອອະນາຄົດວ່າມີບັນຫາກັນ ເລີກກັນ ອັນນັ້ນອັນນີ້ ເຂົາກໍມີທາງອອກ ເຂົາເອີ້ນວ່າມີປະຕູໄວ້ໃຫ້ຕົວເອງ ມີທາງອອກໃຫ້ຕົວເອງເນາະ. ຫຼາຍຄົນເປັນແບບນີ້ເດີ ເປັນແບບນີ້ເນາະ ເຊື່ອງໄວ້ ຫຼືວ່າຖ້າວ່າຜົວມີເງິນເດືອນທີ່ຫຼາຍແດ່ຊີ້ນີ້ເນາະ ແບ່ງເອົາເງິນຜົວໄວ້ ເຊື່ອງໄວ້ອີກບັນຊີໜຶ່ງເນາະ. ຈະສັງເກດເຫັນໂລດວ່າເວລາເລີກກັນກັບຜົວມາ ແລ້ວເຂົາມາລົມປັນໝູ່ຟັງ ແລ້ວແມ່ນພຸ້ນແຫຼະເນາະ ເຂົາຈະເວົ້າໃຫ້ໝູ່ ໃຫ້ພໍ່ແມ່ ໃຫ້ພີ່ໃຫ້ນ້ອງຟັງເນາະ. ບາງຄົນນີ້ປະມາສອງຜົວນີ້ລວຍຂຶ້ນລວຍຂຶ້ນກໍມີໄດ໋ເນາະ ຈະເປັນແບບນັ້ນເດີເນາະ. ອັນນີ້ຫັ້ນມີຈິງເນາະ ໃຫ້ເບິ່ງຊັດເຈນຄັກແນ່ວ່າ ໃນກໍລະນີທີ່ວ່າໃຫ້ເມຍເກັບເງິນຈັ່ງຊີ້ນີ້ ຕ້ອງເບິ່ງວ່າ ຄວາມເໝາະສົມ ຜົວຕ້ອງຮູ້ ຕ້ອງສະເລ່ຍເນາະວ່າ ຄ່າໃຊ້ຈ່າຍໃນຄວາມເໝາະສົມນີ້ເປັນໄປໄດ້ບໍ່ ເງິນສ່ຳນີ້ສ່ຳນີ້ນີ້ ມັນຈຳເປັນບໍ່ເນາະ. ແຕ່ວ່າຜູ້ຍິງກໍບໍ່ຍອມຮັບ ບາງຄົນກໍບອກວ່າ ໂອ້ຍ ມັນບໍ່ພໍ ຈັ່ງໃດກໍວ່າບໍ່ພໍເນາະ ໃຊ້ຈ່າຍກໍບໍ່ພໍ ບໍ່ມີເງິນເຫຼືອເລີຍ. ຜ່ານໄປ 5 ປີ 10 ປີມາກໍບໍ່ມີເງິນເຫຼືອເລີຍໃນບັນຊີເດີ. ຜູ້ຢາກຮູ້ວ່າເງິນເຫຼືອບໍ່ ແລ້ວແມ່ນເລີກກັບຜົວພຸ້ນເນາະ. ແຕ່ງໂຕສວຍປຣິ້ງ ໃສ່ສາຍຄໍສາຍສ້ອຍເນາະ ແລ້ວເອົາເງິນມາເຮັດແບບນີ້ ໄປເປຜູ້ບ່າວວ່າ ເປັນຫຍັງມັນຈຶ່ງມີເພງທີ່ເວົ້າວ່າ ຢ້ານຕີວ່າເອື້ອຍນີ້ເຖົ້າຫັ້ນນະ ບັກຫຼ້າຄັບຫັ້ນ. ສັງເກດແລ້ວສ່ວນໃຫຍ່ແລ້ວຫັ້ນນະ ແມ່ນຄົນມີຜົວເບິດມັກຟັງເພງນີ້ເດີເນາະ. ແລ້ວເງິນທີ່ເອົາມາເປນີ້ເອົາມາແຕ່ໃສເນາະ ເຫັນບໍ່ເນາະ ເງິນຜົວເດີ ບາງເທື່ອເດີ ບາງເທື່ອຄົນສະໄໝນີ້ກໍບໍ່ຕິດອກ ສະໄໝນີ້ຜູ້ຍິງກໍຫາເງິນໄດ້ຫຼາຍຄືກັນເນາະ. ແຕ່ວ່າເງິນບາງສ່ວນຫັ້ນນະ ບໍ່ໄດ້ແຈ້ງຜົວ ບໍ່ໄດ້ບອກເນາະ ອັນນີ້ເປັນບາງຄົນ ຢ່າຊິດ່າອາຈານເດີ. ບັດນີ້ຜູ້ຊາຍ ບັດນີ້ຫາ ຜູ້ຊາຍເດີ ມີບາງຄົນນີ້ຫາເງິນໄດ້ຫຼາຍກວ່າເມຍ ຮູ້ສຶກວ່າ ໂອ້ ເມຍນີ້ເຮັດວຽກເຮັດງານນະ ໄດ້ເງິນບໍ່ເທົ່າເຮົາ ເຮົາຫາເງິນໄດ້ເປັນກອບເປັນກຳເປັນກ້ອນໃຫຍ່ໆ ແບບນີ້ຫາ ຢາກຊື້ດິນ ຊື້ລົດ ຊື້ອັນນັ້ນອັນນີ້ຫາເນາະ. ແລ້ວເບິ່ງເມຍກໍເປັນຄົນທີ່ແບບວ່າ ເຮົາມີເບິດແລ້ວ ເມຍມາຢູ່ນຳແດ່ ການສຶກສາກໍບໍ່ເທົ່າເຮົາແດ່ ແບບຄັນຊິເວົ້າແລ້ວກະຮູ້ນຳບໍ່ທັນຫັ້ນນະ ໄປຊື້ດິນຊື້ດອນມາຫັ້ນ ໃສ່ແຕ່ຊື່ຕົວເອງ ບໍ່ໃສ່ຊື່ເມຍນຳ. ເປັນຫຍັງຈຶ່ງໃສ່ແຕ່ຊື່ຕົວເອງ ບໍ່ໃສ່ຊື່ເມຍນຳ? ອັນນີ້ເຂົາເອີ້ນວ່າຂີ້ລັກເນາະ ຫຼືວ່າຫຼ່ຽມ. ຄືມັນຈະເປັນແບບນີ້ເນາະ ເວລາມີບັນຫາ ເວລາຊິປະຊິຮ້າງ ຫຼືວ່າເວລາຊິໜີເນາະ ຜົວຫັ້ນນະ ໃສ່ຊື່ຕົວເອງຄົນດຽວນະ ສາມາດຂາຍໄດ້ສະບາຍ ແລ້ວໜີຈ່ອຍເລີຍເນາະ. ຄືລົດນີ້ເອົາໄປຂາຍນີ້ກໍສະບາຍ ມັນບໍ່ຕ້ອງໄດ້ເຊັນອີກຜູ້ໜຶ່ງເດ້. ຖ້າວ່າໃສ່ຊື່ສອງຄົນ ມັນຈະຕ້ອງໄດ້ມີສອງຄົນເຊັນຢັ້ງຢືນ ຈຶ່ງສາມາດຂາຍໄດ້ເນາະ. ຄັນດິນກໍຄືກັນ ແບບນີ້ເນາະ. ນັ້ນແຫຼະເນາະ ຄືຄວາມສ່ຽງເນາະ. ຖາມວ່າມີສິດບໍ່? ບາງຄົນເວົ້າວ່າມີສິດບໍ່? ເວົ້າຕາມທາງກົດໝາຍ ແມ່ນ ທາງກົດໝາຍມີສິດເດີເນາະ. ຖ້າວ່າເຮົາແຕ່ງຖືກຕ້ອງຕາມກົດໝາຍ ມີບົດບັນທຶກ ອັນໃດເປັນສິນສົມສ້າງ ອັນໃດເປັນຊັບເດີມ ອີ່ຫຍັງຕ່າງໆ ອັນໃດທີ່ຊື້ຫຼັງແຕ່ງງານລະແມ່ນສິນສົມສ້າງເນາະ. ແຕ່ຖ້າເຂົາບໍ່ໃສ່ຊື່ເຮົາ ຖ້າຄົນຂີ້ລັກຂີ້ໂລບແດ່ນີ້ ເຂົາໄປລັກຂາຍ ແລ້ວເຂົາກໍປົບໜີ ແລ້ວໜີໄປຢູ່ຕ່າງປະເທດຊີ້ນີ້ ເຮົານຳໄດ້ບໍ່? ເພື່ອເຮົານຳ ເຫັນບໍ່ເນາະ? ເມຍໆຫຼາຍຄົນນະ ໃຫ້ລະວັງເນາະ. ຄັນວ່າມີຜົວເຮັດແບບນີ້ລະແມ່ນເຂົາມີແຜນເນາະ ຫຼືວ່າອະນາຄົດພາຍພາກໜ້າ ຄັນມີບັນຫາຫຍັງລະແລ້ວ ອ້າປາກຈະໂປ້ມຢູ່ ແຍ່ລີ້ນຈະແຫ່ຢູ່ເນາະ ບໍ່ໄດ້ຫຍັງເດີ. ຖາມວ່າ ອາຈານ ກົດໝາຍມັນກໍມີເນາະ ໄດ້ເນາະ ແຕ່ວ່າຍາກເດີ. ຖ້າຈະເວົ້າຍາກເດີ ໃຫ້ລະວັງເນາະ. ຄັນເປັນລັກສະນະ ມີລັກສະນະແບບນີ້ລະຕ້ອງໄກ່ເກ່ຍ ຕ້ອງປຶກສາກັນ ຕ້ອງຖາມໂລດເນາະວ່າ ຈັ່ງໃດ ໝາຍຄວາມວ່າຈັ່ງໃດເນາະ. ສຳຄັນສຸດແມ່ນຂຶ້ນກັບຄູ່ຜົວເມຍ ຕ້ອງຮັກຕ້ອງແພງກັນແທ້ໆ ຈັ່ງຢູ່ນຳກັນເດີ ຈັ່ງແຕ່ງກັນ ຈຶ່ງມາໃຊ້ເງິນໄຖ່ດຽວກັນເນາະ. ຄັນບໍ່ຮັກບໍ່ແພງກັນ ຍັງມີເລ່ຍັງມີຫຼ່ຽມໃສ່ກັນ ລະຢ່າຊິມາຢູ່ນຳກັນເນາະ ຢ່າຊິປິ່ນໜ້າໃສ່ກັນເດີເນາະ ມັນບໍ່ດີເນາະ. ຫຼັງຈາກຫັ້ນມາແລ້ວ ອັນນີ້ແມ່ນຄວາມເປັນຈິງຂອງສັງຄົມເຮົາເນາະ ຢາກໃຫ້ຟັງທັງສອງຝ່າຍເນາະ. ອາຈານບໍ່ໄດ້ເຂົ້າຂ້າງຝ່າຍໃດ ມີແຕ່ວ່າເຕືອນໃຫ້ຟັງວ່າມັນມີເຫດການແບບນີ້ ແລະໃຫ້ລະວັງທັງສອງຝ່າຍເນາະ ເພື່ອບໍ່ໃຫ້ເຮົາຖືກຫຼອກ ບໍ່ໃຫ້ເຮົາເປັນເຫຍື່ອເນາະ ບໍ່ໃຫ້ເຮົານີ້ຫຼົງຫຼ່ຽມເຂົາ. ຝາກໄວ້.